ອີ່ຫຍັງບໍ່ໄດ້ຄິດ ປ້າເທົ່າເນາະ. ໂອ້ຍ ເດັກນ້ອຍກໍພາຍເຮືອມ່ວນຂະໜາດເລີຍ. ເດັກນ້ອຍຫຼິ້ນນ້ຳ ຄັນຊິຖ່າຍຕອນເພິ່ນຫຼິ້ນນ້ຳນອນ ພັດຢ້ານຜິດ. ບົກເນາະ ເຮົາວ່ານີ້ເນາະ ບໍ່ໄດ້ບົກແຫຼະ. ສະບາຍດີ ສະບາຍດີພໍ່ແມ່ປ້າລຸງ ພີ່ FC ທຸກຄົນເດີ. ພົບກັບນ້ອງປຶ້ມຄືເກົ່າທຸກຄົນ. ມື້ນີ້ຫຼັງຈາກແລ້ວວຽກເນາະ ນ້ອງປຶ້ມເຮັດວຽກແລ້ວ ຕອນນີ້ແມ່ນ 4 ໂມງເຄິ່ງຂອງວັນທີ 22 ສິງຫາເນາະທຸກຄົນ ປີ 2026. ກໍຄືວ່າມື້ນີ້ນ້ອງປຶ້ມຈະພາທຸກຄົນໄປເບິ່ງນ້ຳເນາະ ຫຼືວ່າໄປອັບເດດໃຫ້ທຸກຄົນເບິ່ງໃນແມ່ນ້ຳເຊຈຳພອນ ຫຼືວ່າທາງຂົວຂ້າມເຊຈຳພອນ ແກ້ງກອກໄປຫາຕາແຫຼວ ຫຼືວ່າແກ້ງກອກຫາເມືອງຊົນນະບູລີເນາະທຸກຄົນ ຢູ່ທີ່ເມືອງຈຳພອນເນາະ ແຂວງສະຫວັນນະເຂດ ວ່າເປັນຈັ່ງໃດແລ້ວ. ເພາະວ່າມື້ວານນີ້ນ້ອງປຶ້ມໄປຫັ້ນເນາະ ນ້ຳຂຶ້ນແຮງ ແຕ່ວ່າມື້ນີ້ໃນຂ່າວແມ່ນຂຶ້ນກວ່າເກົ່າ ແລະ ເຮົາກໍຊິໄປເບິ່ງເລີຍເນາະທຸກຄົນ ວ່າຮອດໃສແລ້ວ ແລ້ວກໍຊິໄປຈຸດໝູ່ບ້ານນຳ. ມື້ວານນີ້ນ້ອງປຶ້ມໄປບໍ່ຮອດບ້ານແກ້ງກອກດົງ ແກ້ງກອກກາງ ກໍເລີຍວ່າມື້ນີ້ຊິໄປເລາະເບິ່ງວ່າເປັນຈັ່ງໃດເນາະທຸກຄົນ. ມີພີ່ FC ເພິ່ນວ່າ ນ້ຳເຄີຍຖ້ວມບໍ່ແກ້ງກອກເນາະ ທີ່ເຫັນວ່າອັນນ້ຳເຊຂຶ້ນຫຼາຍຈົນຄຸງຄານຂົວມື້ຄືນນີ້ ມື້ວານນີ້ຫັ້ນນະທຸກຄົນ. ກໍຄືແກ້ງກອກຫັ້ນແມ່ນເຄີຍນ້ຳຖ້ວມເນາະ ປະຫວັດສາດນ້ຳຖ້ວມທີ່ນ້ອງປຶ້ມເກີດມາຫາກໍເຄີຍເຫັນ ແມ່ນຢູ່ທີ່ປີ 2019 ທີ່ຜ່ານມາທຸກຄົນ ນ້ຳຖ້ວມໜັກເລີຍ ຈົນຮອດທາງແຍກຂຶ້ນບ້ານນ້ອງປຶ້ມ ກໍຄືຖ້ວມເບິດເລີຍ ເບິດບ້ານແກ້ງກອກຫັ້ນນະທຸກຄົນ. ຕະຫຼາດນີ້ກໍຖ້ວມແບບຊີ້ນະ ຖ້ວມຫຼາຍຈົນມາຮອດກອກແຄນທີ່ນ້ອງປຶ້ມຖ່າຍ ເລີຍກອກແຄນອອກມາອີກ. ນ້ອງປຶ້ມຫານ້ຳບໍ່ຮອດບ້ານເນາະ ເພາະວ່າບ້ານນ້ອງປຶ້ມຢູ່ເນີນທຸກຄົນເນາະ. ນ້ອງປຶ້ມກໍຂອບຄຸນຫຼາຍໆເດີ ພີ່ FC ທຸກຄົນເນາະ ທີ່ວ່າເປັນຫ່ວງຢ້ານນ້ຳຖ້ວມທາງບ້ານນ້ອງປຶ້ມ. ເຮືອນນ້ອງປຶ້ມຫາຢູ່ເນີນເນາະ ກໍເລີຍວ່າປອດໄພຢູ່. ແຕ່ວ່າປີນັ້ນນະ ປີ 2019 ຫາ ຖ້ວມນາ ຖ້ວມໜັກເລີຍ ຖ້ວມນານ້ອງປຶ້ມຕອນນັ້ນນະ. ປ້າ ຄິດພາບຍັງເຫັນເລີຍ ທຸກຄົນຍັງເມື່ອຍເນາະ ໃຜກໍຕັ້ງໂຕບໍ່ທັນ ຕອນນັ້ນຫານ້ຳຖ້ວມໜັກແຮງ ບ້ານແກ້ງກອກ ເມືອງຈຳພອນ ທົ່ວເລີຍ ແລະກໍໝູ່ບ້ານອື່ນໆ. ມາປີນີ້ແມ່ນເມືອງຊົນນະບູລີເນາະ ຈະໜັກກວ່າບ້ານນ້ອງປຶ້ມທຸກຄົນ. ຖ້າວ່ານ້ຳຍັງຂຶ້ນອີກນະ ກໍຄືໜ້າຈະຖ້ວມຄືກັນ. ປະທຸກຄົນ ດຽວນ້ອງປຶ້ມຊິພາທຸກຄົນໄປເນາະ ມັນຊິຄ່ຳ ນ້ອງປຶ້ມໄປຜູ້ດຽວເນາະ ໄປຄົນດຽວ ແລ້ວວຽກ ແລ້ວກໍຈະລຸຍໄປເບິ່ງ ພາໄປເລາະໄດ໋ທຸກຄົນ. ນີ້ຫະ ເລາະບ້ານນ້ອງປຶ້ມເນາະ. ປ້າ ເກືອບຝົນ. ດຽວເຮົາໄປນຳກັນເນາະທຸກຄົນເນາະ ໄປເຈີກັນຢູ່ໜ້ານ້ຳເລີຍ. ຖ້າຄືປີ 2019 ທຸກຄົນ ຖ້ວມຮອດພີ້ເລີຍ ເບິດເມືອງ ເບິດບ້ານ. ມາກອກແຄນອີກແລ້ວ. ອັນນີ້ແມ່ນເສັ້ນທາງທີ່ວ່ານ້ອງປຶ້ມຈະໄປຂົວເດີ. ຈຸດເລີ່ມຕົ້ນເຮົາກໍຊິໄປເບິ່ງນ້ຳຢູ່ຂົວກ່ອນ ແລ້ວນ້ອງປຶ້ມກໍຈະພາທຸກຄົນເລາະໄປຕາມໝູ່ບ້ານເນາະ ຢູ່ໃນແກ້ງກອກ ເມືອງຈຳພອນ ແຂວງສະຫວັນນະເຂດ. ເສັ້ນທາງອອກໄປຂົວນັ້ນ ຫຼືວ່າເຊຈຳພອນ. ອອກໄປໝູ່ບ້ານອັນຕາແຫຼວ, ດອນແດງ, ບ້ານໂພນຄໍ້, ບ້ານໜອງກົກຊຽງຊຸມ ກໍຕ້ອງໄປເສັ້ນທາງນີ້ເດີທຸກຄົນ. ພາເລາະໝູ່ບ້ານຍາມແລງ ບັນຍາກາດດີໆ ຄົນໄປເບິ່ງນ້ຳກໍຫຼາຍໆ ຄຶກຄື້ນເດ້ທຸກຄົນ. ມື້ນີ້ນະ ແບບຄົນວຸ່ນວັ່ນວຸ່ນວັ່ນໄປເບິ່ງນ້ຳ. ບໍ່ໄດ້ໃຕ້ຕາຫຼຽວ ຄົນໄປເບິ່ງນ້ຳຫຼາຍ. ປຶ້ມກໍຊິພາທຸກຄົນໄປເບິ່ງນຳກັນ. ຮອດແລ້ວ ບໍ່ໄດ້ໃຊ້ຂາຕັ້ງເລີຍ. ປາດໂທ້ ເຮືອນທີ່ວ່າເຮົາຖ່າຍວານນີ້ກໍໄດ້ ຈອດລົດຢູ່ເຮືອນປ້ານ້ອງປຶ້ມຄືເກົ່າເນາະ. ຈອດລົດກ່ອນເດີທຸກຄົນ. ບ່ອນເຮົາມາມື້ວານນີ້ເນາະ ມື້ເຊົ້ານີ້ແມ່ນແຍ່ຂຶ້ນກວ່າເກົ່າ. ຕອນນີ້ບົກລົງແລ້ວບໍ່ພຸ້ນນະ? ເຮົາບໍ່ໄດ້ມາຕອນເຊົ້າ. ໄປຫຼິ້ນນ້ຳຢູ່ຂົວ. ວ້າ ຜູ້ສາວນີ້ມາແຕ່ຫຼິ້ນນ້ຳມາເດ້ນີ້. ເດ້ເນາະ ມັນລົງແລ້ວບໍ່? ມາມື້ວານນີ້ຍັງບໍ່ໄດ້ເຂົ້າເຮືອນລາວຊ້ຳເນາະ ມາມື້ນີ້ວ່າຈົນເຄິ່ງ. ນ້ຳແມ່ນຖືວ່າຂຶ້ນກວ່າມື້ວານນີ້ເດີທຸກຄົນເດີ. ນີ້ນະ ນ້ອງປຶ້ມມາອີກ ມື້ວານນີ້ເຮືອນຫຼັງນີ້ຍັງບໍ່ໄດ້ເຂົ້າຄັກປານໃດ. ແຍ່ທາງໂຕນີ້ລະ ຝົນບໍ່ໄດ້ຕົກໄດ໋ມື້ຄືນນີ້ ແຕ່ວ່ານ້ຳມາຈາກຫຼາຍບ່ອນເນາະ ມາຈາກບ່ອນອື່ນ. ຄົນຄຶກຄື້ນເນາະ ປາດໂທ້ ໄຫຼເຂົ້າເລີຍ. ມື້ວານນີ້ໄຫຼເດີ ບ່ອນເຮືອນຫຼັງນີ້ລືມຖ່າຍ. ມື້ເຊົ້ານີ້ຮອດຫົນທາງໂຕນີ້ບໍ່? ເພິ່ນວ່ານ້ຳບົກລົງແລ້ວໄດ໋ທຸກຄົນ ໄຫຼເຂົ້າເຮືອນ. ປາດ ອັນນີ້ແມ່ນຂົວເຊຈຳພອນເນາະ ຂົວຂ້າມແມ່ນ້ຳເຊຈຳພອນ ທີ່ວ່ານ້ອງປຶ້ມມາຖ່າຍມື້ວານນີ້ແຫຼະທຸກຄົນ. ຍັງບໍ່ທັນໄດ້ເຂົ້າຂົວໄດ໋ນ້ຳມື້ວານນີ້ ມາມື້ນີ້ນະເຂົ້າຂົວຮຽບຮ້ອຍ ເຂົ້າແຕ່ມື້ຄືນນີ້. ເດັກນ້ອຍຫຼິ້ນນ້ຳ ຄັນຊິຖ່າຍຕອນເພິ່ນຫຼິ້ນນ້ຳນອນ ພັດຢ້ານຜິດ. ບົກເນາະ ເຮົາວ່ານີ້ເນາະ ບໍ່ໄດ້ບົກ. ຍັງຂຶ້ນຢູ່ບໍ່ນ້ຳນີ້ ຮະ? ປ້າ ເຮົາມາມື້ວານນີ້ຍັງເຫັນຄານຢູ່. ໂອ້ຍ ລົ້ມ. ມື້ນີ້ແມ່ນໄຫຼເຂົ້າຮຽບຮ້ອຍທຸກຄົນ ໄຫຼເຂົ້າຂົວເນາະ. ເລີ່ມຊຶມເຂົ້າແຕ່ມື້ວານນີ້ພຸ້ນໃດ໋ທຸກຄົນ. ຕື່ນມື້ເຊົ້າມາພໍດີເຂົ້າເລີຍນະ. ປ້າ ລະວັງເດ້. ເຮີ້ຍ ຢ້ານ ຢ້ານເດ້. ປ້າ ທຸກຄົນ ນ້ອງປຶ້ມກໍໄດ້ເຫັນແຕ່ຄົນອື່ນເອົາລົງຫັ້ນນະ ຕົວເອງຫາກໍແລ້ວວຽກ ຈຶ່ງໄດ້ມາເບິ່ງ. ເຂົ້າຂົວເຊຈຳພອນຮຽບຮ້ອຍທຸກຄົນ ແຕ່ວ່າລົດກໍຍັງສັນຈອນຜ່ານໄປມາໄດ້ຄືເກົ່າ. ປາດໂທ້ ມັນຍັງຂຶ້ນຫຼືລົງເພາະນີ້ນ້ຳ ມັນຂຶ້ນຢູ່ໜ້ອຍໜຶ່ງເນາະ. ຮອດເຂດອັນຕະລາຍແລ້ວເນາະ ເພາະວ່ານ້ຳແມ່ນຮອດ 9 ແມັດ 9 ແມັດປາຍ 9 ແມັດປາຍກໍຖືວ່າເປັນເຂດອັນຕະລາຍແລ້ວທຸກຄົນ. ຈຸດນີ້ເນາະ ທີ່ວ່ານ້ອງປຶ້ມມາຖ່າຍເພິ່ນແຂ່ງເຮືອ ອັນເດ້ນີ້ ເດືອນໜ້າວັນທີ 11 12 ກໍຊິຮອດແຂ່ງເຮືອແລ້ວເດ້ທຸກຄົນ. ປ້າ ມີຜູ້ສະໝອນຍ່າງພຸ້ນແຫຼະ ເພິ່ນຄືຊິຍ່າງໄປໄກແທ້ນີ້ນະ. ນ້ອງປຶ້ມກໍຢູ່ໃນຂົວຄືກັນທຸກຄົນ. ແຖວໝູ່ບ້ານນີ້ພໍແຮງພຸ້ນ ຍ້ອນແສງໜ້ອຍໜຶ່ງເນາະ. ທາງໝູ່ບ້ານນີ້ເຂົ້າເບິດແລ້ວ. ນີ້ເດີທຸກຄົນ ບໍ່ກ້າຍ່າງໄປ ມີຜູ້ສະໝອນຍ່າງໄປກ່ອນ. ພາທຸກຄົນມາອັບເດດນ້ຳມື້ນີ້ ວັນທີ 22 ສິງຫາເນາະ ປີ 2026 ທຸກຄົນ. ກັບຄືນກໍໄດ້ ຂ້ອຍກໍຢ້ານເດ້ ມັນກະລຶກກະລັກຫົວ. ນີ້ ຄັນນ້ຳມາມື້ແລງ ໄດ້ຍິນເພິ່ນວ່າ ເພິ່ນປ່ອຍເຂື່ອນຢູ່ເຊລະນອງທຸກຄົນ. ຖ້ານ້ຳມາອີກມື້ແລງນີ້ ຄານເຫຼັກອັນນີ້ນະ ເຫຼັກອັນນີ້ແມ່ນບໍ່ເຫັນແລ້ວເນາະ. ປ້າ ເຫຼັກຂົວກໍຄວາຍດຶກດັກດຶກດັກ. ນ້ຳຍັງໄຫຼຢູ່ຄືເກົ່າ ຍັງໄຫຼແຮງຢູ່ຄືເກົ່າທຸກຄົນ. ກັບຄືນກ່ອນເດີ. ຫຼັກເຂດແມັດນະຍັງຂຶ້ນຢູ່ເນາະ. ສະແດງວ່ານ້ຳນີ້ຍັງຂຶ້ນຢູ່ ເພາະວ່າມື້ເຊົ້ານີ້ເພິ່ນມາເບິ່ງແມ່ນຂຶ້ນ 9 ແມັດ 9 ແມັດ 1 ນີ້ແຫຼະທຸກຄົນ. ບັດນີ້ນະຂຶ້ນ 1 ເຊັນມາເປັນ 2 ເຊັນກໍບໍ່ເຫັນແລ້ວເນາະ ເລກ 2 ບໍ່ເຫັນ ມາເປັນເລກ 3. ປ້າ ອັນນີ້ຊູມໃຫ້ເບິ່ງໃກ້ໆທຸກຄົນ ຕົວຈິງກໍໃກ້ເຕີບ. ມາເບິ່ງເພິ່ນຍໍສະດຸ້ງກ່ອນ ວ່າຊິໄດ້ບໍ່. ເພິ່ນຍໍຢູ່ທາງຕາຝັ່ງ. ອີຜູ້ສະໝອນ ຜູ້ເສື້ອສີສົ້ມນະ ເພິ່ນຍ່າງໄປຮອດພຸ້ນ. ຢູ່ຝັ່ງເບື້ອງນັ້ນນະ ຢູ່ບ່ອນກົກຕານລຽນນະ ຈົນນ້ຳລາດທາງເລີຍທຸກຄົນ. ບ່ອນນ້ອງປຶ້ມໄປມື້ວານນະ ເສັ້ນທາງທີ່ວ່ານ້ອງປຶ້ມໄປມື້ວານນີ້ຫາລາດເບິດ ແຖວກົກຕານລຽນ ແລ້ວກະທາງແວ່ເຂົ້າບ້ານປານະ ນ້ຳລາດໃສ່ກັນເລີຍ. ນະ ຢາກເບິ່ງເພິ່ນຍໍເດ້. ເດ້ ເພິ່ນຊິຍໍແລ້ວທຸກຄົນ. ເພິ່ນກໍໄດ້ຢູ່ເນາະ ເປັນປາຊິວ. ຊິພາທຸກຄົນມາເລາະທາງເສັ້ນຕະຫຼາດແກ້ງກອກເນາະ ຊິເປັນຈັ່ງໃດ. ອັນນີ້ແມ່ນຕະຫຼາດແກ້ງກອກເດີ ເມືອງຈຳພອນ ແຂວງສະຫວັນນະເຂດ. ເພິ່ນປິດແລ້ວຕອນນີ້ເນາະ 5 ໂມງກໍເລີ່ມປິດກັນແລ້ວທຸກຄົນ ເພາະວ່າມີງານຂາວດຳຢູ່ໃກ້ໆເນາະ. ມື້ແລງນ້ອງປຶ້ມກໍຈະມາງານນີ້ແຫຼະທຸກຄົນ ເຂົາເອີ້ນວ່າມາກິນທານ ປ້ອນສະມາຄົມຊ່ວຍເຫຼືອ. ນີ້ ເຂດນີ້ຍັງແມ່ນບ້ານແກ້ງກອກເໜືອຢູ່ເດີ. ເຮົາໄປນະຈະໄປເຊື່ອມຕໍ່ກັບບ້ານແກ້ງກອກກາງເນາະທຸກຄົນ. ແກ້ງກອກນີ້ຄືມີຫຼາຍແກ້ງກອກເດ້. ໂອ້ ນ້ຳນະແຍ່ລະຢູ່ທາງນີ້ນະ ແຍ່ຫຼັງບ້ານ. ເພາະວ່າເຂດນີ້ຈະຢູ່ຕ່ຳກວ່າເນາະ ຈະເປັນເຂດຢູ່ຕ່ຳຫັ້ນນະ ກໍເລີຍວ່ານ້ຳເຂົ້າໄວທຸກຄົນ. ນີ້ເລີ່ມເຂົ້າແລ້ວ ເສັ້ນນີ້ເພິ່ນຈົນໄດ້ຂີ່ເຮືອແລ້ວເດ້ທຸກຄົນ ເສັ້ນນີ້ນະ. ນີ້ ຕອນນີ້ກໍເຂົ້າເບິດແລ້ວ. ນ້ຳແມ່ນມາທາງຫຼັງເນາະ ທາງຫຼັງເຮືອນນະ ຈະເປັນທົ່ງນາຢູ່ທາງນັ້ນ ແລ້ວກະທາງຫຼັງເຂົ້າໄປອີກກໍຈະເປັນຊອຍໝູ່ບ້ານ ເພິ່ນຈະເອີ້ນວ່າບ້ານແກ້ງກອກກາງ. ໃສ່ແມສ ເຂົ້າເບິດແລ້ວທຸກຄົນແຖວນີ້ຫະ. ດຽວເຮົາໄປເບິ່ງຕໍ່ເນາະທຸກຄົນ. ໃສ່ແມສໄປຢ່າງເພິ່ນເຫັນບໍ່? ເພິ່ນກໍເລີ່ມຂົນເຄື່ອງແລ້ວໄດ໋ນີ້ນະ ເລີ່ມຂົນເຄື່ອງເມືອແລ້ວ. ອັນນີ້ແມ່ນເຂດບ້ານແກ້ງກອກກາງແລ້ວເດີທຸກຄົນ ຢູ່ໃນເມືອງຈຳພອນຄືເກົ່າ. ດຽວເດີນທາງໄປຕໍ່ ເຊິ່ງແກ້ງກອກກາງຈະເຊື່ອມຕໍ່ກັບແກ້ງກອກເໜືອ. ອັນນີ້ກໍເປັນໝູ່ບ້ານເນາະ ເສັ້ນທາງຫຼວງເລີຍ. ຕໍ່ໄປນີ້ຈະແມ່ນເຂດຂອງໝູ່ບ້ານແກ້ງກອກດົງ. ໄປເບິ່ງບ່ອນຄົນເບິ່ງນ້ຳຫຼາຍໆ ນ້ຳຄືຊິລົງແລ້ວບໍ່ຈັກ. ອັນນີ້ແມ່ນບ້ານແກ້ງກອກດົງແລ້ວເດີ. ນີ້ເດ້ປ້າຍບ້ານ. ນີ້ເຂົ້າມາເບິດແລ້ວ ນ້ຳເຂົ້າເບິດແລ້ວ. ເພິ່ນຍ້າຍງົວຍ້າຍໝໍໄປເບິດແລ້ວທຸກຄົນ. ອັນນີ້ແມ່ນໝູ່ບ້ານແກ້ງກອກດົງເນາະ ເປັນໝູ່ບ້ານທີ່ມີຫຼັງຄາເຮືອນຫຼາຍເນາະ ຫຼາຍກວ່າບ້ານນ້ອງປຶ້ມອີກເດ້. ຮອດໃສແລ້ວເນາະນ້ຳ? ໂອ້ຍ ສຽງວໍເດີທຸກຄົນ. ນີ້ນ້ອງປຶ້ມໄປນີ້ຈະແມ່ນອັນເຂດບ່ອນຂອງອັນເຮືອນຂາວຂອງທ່ານໜູຮັກ ແລ້ວກະເຮືອນດຳຂອງເຈົ້າບຸນອູ້ມເນາະທຸກຄົນ. ແຖວນີ້ແມ່ນນ້ຳໄດ້ເຂົ້າເຮືອນເບິດແລ້ວໄດ໋ທຸກຄົນ. ນີ້ນະ ເປັນຫົນທາງເດີ ເປັນເສັ້ນທາງໄປວັດບ້ານແກ້ງກອກດົງຢູ່ຫັ້ນ. ດຽວຈອດລົດໄວ້ນີ້ເນາະ. ນ້ຳນີ້ບໍ່ໄດ້ຢູ່ແຕ່ບ່ອນເຮົາເຫັນໃດເນາະ ເພິ່ນໄດ້ແຍ່ເຂົ້າເຮືອນເບິດ ເພາະວ່າຢູ່ທາງຫຼັງທາງໃນນະຈະເປັນເສັ້ນທາງອີກເນາະ ເປັນໝູ່ບ້ານ ເປັນກຸ່ມບ້ານທຸກຄົນ ກໍຄືນ້ຳເຂົ້າເບິດແລ້ວ. ຄືທາງໃນໆທາງນັ້ນນະ ແມ່ນນ້ຳເຂົ້າເບິດ. ອັນນີ້ເປັນເຂດຢູ່ນອກເສັ້ນໃຫຍ່ ແຕ່ເສັ້ນທີ່ວ່າບ້ານເຮືອນຢູ່ໃນຊອຍຫັ້ນນະທຸກຄົນເນາະ ຈະເປັນຊອຍ ແລ້ວກໍເປັນກຸ່ມບ້ານນະ ແມ່ນໄດ້ເຂົ້າຫຼາຍຫຼັງຄາເຮືອນແລ້ວ. ເພິ່ນກໍພາຍເຮືອໄປເດ້. ມື້ວານນີ້ຄືຮອດບັງໜຶ່ງເນາະ. ທາງບ່ອນນັ້ນ ພາຍເຮືອທາງນັ້ນເນາະທຸກຄົນ ຈະເປັນໜອງກັນເນາະ. ທາງນັ້ນແມ່ນລາດເບິດເລີຍ. ເສັ້ນທາງແບ່ງໄປນີ້ ບ່ອນສາມແຍກນີ້ກະເຂົ້າ. ດຽວນ້ອງປຶ້ມຊິພາທຸກຄົນໄປເບິ່ງອີກເສັ້ນໜຶ່ງ. ຖ້ານ້ຳມາອີກກໍຄືແບບຫຍັບຂຶ້ນໄປເລື້ອຍໆ ທຸກຄົນ. ເອີຍ ຂີ້ກະເດືອນ ອຽນບໍ່ ຂີ້ກະເດືອນ. ປ້າໂທ້ເນາະ. ໂອ້ຍ ເດັກນ້ອຍກໍພາຍເຮືອມ່ວນຂະໜາດເລີຍເດ້ນີ້. ດຽວທຸກຄົນ ຈະເປັນໝູ່ບ້ານ ແຕ່ວ່າເສັ້ນນີ້ຫານ້ຳຍັງຂຶ້ນບໍ່ຫຼາຍ ເສັ້ນໃນໆເຂົ້າໄປອີກພຸ້ນເນາະ ນ້ຳເຂົ້າແລ້ວ ໃຜກໍຂົນເຄື່ອງ ອົບພະຍົບເຄື່ອງຂອງຂຶ້ນໄປຢູ່ໂນນ. ດຽວເຮົາໄປເລາະຕໍ່ທຸກຄົນ ເສັ້ນໃໝ່. ນ້ຳນີ້ຍັງຂຶ້ນຢູ່ບໍ່? ຂຶ້ນຢູ່ແຫຼະ. ເອີ ຂຶ້ນຢູ່ ມັນຂຶ້ນບໍ່ແຮງ. ມັນຂຶ້ນເທື່ອລະໜ້ອຍເນາະ. ເຫັນເຂົາວ່ານ້ຳມັນນິ່ງວ່າ ເຫັນເຂົາວ່ານ້ຳນິ່ງວ່າໄດ໋. ທາງໃນພຸ້ນຄືຊິຂຶ້ນເບິດແລ້ວເນາະ ທາງພຸ້ນ. ເອີ ມັນກໍຄ່ອຍເຍີງຂຶ້ນ. ນ້ຳມັນບໍ່ ນ້ຳມັນລົງມາໂຮມ. ມັນລົງມາໂຮມຢູ່ພີ້ບາດນີ້ ມັນບົກທາງນັ້ນ ມັນລົງມາໂຮມພີ້. ໂອ້ ແຖວນັ້ນບົກມາແລ້ວ. ເຮົາກໍໄປເບິ່ງນ້ຳເຊມາເມື່ອກີ້ນີ້ ແລ້ວກໍມາທາງນີ້ ຍັງບໍ່ໄດ້ເລາະມາຈັກເທື່ອ. ໄປທຸກຄົນ ໄປເລາະຕໍ່. ອ້ຳ ຄືມົວ ອ້າຍ ນ້ຳເຂົ້າອີກແລ້ວ. ນີ້ເດ້ທຸກຄົນ ໝູ່ບ້ານທີ່ວ່ານ້ອງປຶ້ມເວົ້າວ່າຈະມີແຍກ ແລ້ວກໍມີຊອຍເຂົ້າມາອີກເນາະ ກໍຄືນ້ຳໄດ້ຖ້ວມເບິດແລ້ວ. ຢູ່ທາງໃນໆນັ້ນຈະເປັນໂຮງຮຽນປະຖົມ ກໍຄືເຂົ້າຖ້ວມເລີຍ ໂຮງຮຽນປະຖົມແກ້ງກອກດົງ ແກ້ງກອກໃຕ້ເນາະທຸກຄົນ. ດຽວຊູມໃຫ້ເບິ່ງ. ອັນນີ້ຈະເປັນໝູ່ບ້ານເນາະ ຫຼືວ່າກຸ່ມບ້ານຢູ່ໃນບ້ານແກ້ງກອກດົງ ເມືອງຈຳພອນ ແຂວງສະຫວັນນະເຂດ ຕໍ່ກັບໝູ່ບ້ານນ້ອງປຶ້ມທຸກຄົນ. ນີ້ກໍຄືລົດໄປບໍ່ໄດ້ເນາະ ແຖວເຮືອນເພິ່ນກໍຕ້ອງເກັບເຄື່ອງມ້ຽນຂອງຂຶ້ນທີ່ສູງກ່ອນ. ຟັງເບິ່ງອີກມື້ແລງເນາະທຸກຄົນ ທາງນັ້ນເພິ່ນຈະຂີ່ເຮືອໄດ້ພຸ້ນ. ເພາະວ່າໝູ່ບ້ານຈະເປັນໝູ່ບ້ານຫຼັງຄາທີ່ນະ ຕໍ່ໆກັນໄປເລີຍທາງໃນພຸ້ນໃດ໋ທຸກຄົນ. ປະ ດຽວເຮົາໄປເບິ່ງເສັ້ນອື່ນຕໍ່. ປາ ຕອນຢູ່ນີ້ກໍແມ່ນນ້ຳຂຶ້ນຫຼາຍຄືກັນເນາະ. ອັນນີ້ແມ່ນຢູ່ເຂດທີ່ວ່າຢູ່ຕິດກັບແຄມເຊເນາະທຸກຄົນ. ປາ ອັນນີ້ແມ່ນຢູ່ຕິດກັບແຄມເຊເລີຍ ນ້ຳຈະຂຶ້ນໄວກວ່າໝູ່ເລີຍ. ອີນັ້ນຂຶ້ນມາ ໄຫຼເຂົ້າເບິດແຫຼະ ແຖວແຍກແຖວນັ້ນເນາະ. ເອີ ເຂົາຄິດວ່າເຈົ້າອາບນ້ຳນີ້ເນາະ. ເພິ່ນພາຍເຮືອທຸກຄົນນະ ເພາະວ່າເຂົ້າໄປນີ້ຈະເປັນແຍກ ແລ້ວກໍທາງພຸ້ນນະກໍຈະເປັນແຍກໄປ. ທາງດ້ານເບື້ອງຂວານີ້ຈະແມ່ນເຮືອນ ແລ້ວກໍຈະເປັນແຄມເຊເນາະທຸກຄົນ. ສຸດພຸ້ນແຫຼະ ຢູ່ລຸ່ມພຸ້ນເນາະ. ປ້າ ເຂດທີ່ຢູ່ຕາມນີ້ຈະເຈີກ່ອນໝູ່ເລີຍ ຢູ່ເບື້ອງນີ້ຈະເຈີກ່ອນຢູ່ເຂດນັ້ນ. ລົງກໍຂຶ້ນນຳ. ໂອ້ ນ້ອງປຶ້ມກໍຂີ່ລົດມາແຕ່ພຸ້ນທຸກຄົນ ໄປເລາະເທື່ອລະຈຸດເທື່ອລະຈຸດ. ອັນນີ້ກໍຍັງຢູ່ໃນບ້ານແກ້ງກອກກາງບໍ ຫຼືແກ້ງກອກດົງ ເຂດນີ້ທຸກຄົນ. ມື້ນີ້ນະຝົນບໍ່ຕົກເນາະ ຝົນບໍ່ໄດ້ຕົກ ແຕ່ວ່ານ້ຳກໍຍັງຂຶ້ນຢູ່ຄືເກົ່າ. ປະຊາຊົນເພິ່ນຕ້ອງໄດ້ໃຊ້ເຮືອເນາະ ໃນການສັນຈອນທຸກຄົນ. ເພິ່ນບອກວ່ານ້ຳຍັງຂຶ້ນຢູ່ໃດ໋. ຕອນແລງຫານ້ຳຂຶ້ນໄວເພິ່ນວ່າ. ເພິ່ນຈະໃຊ້ເຮືອພາຍ ແລ້ວກະມີເຮືອຈັກພ້ອມເນາະທຸກຄົນຢູ່ນີ້. ບໍ່ໄດ້ມາເບິ່ງຫຼາຍມື້ແລ້ວຢູ່ນີ້ນະ ຫາກໍແລ້ວວຽກກໍເລີຍໄດ້ມາ. ເອີຍ ທາງຫຼັງຕະຫຼາດເນາະ. ໄປທຸກຄົນ ດຽວໄປຕໍ່. ໄປ ມາອີກເສັ້ນໜຶ່ງເລີຍນະທຸກຄົນນີ້ນະ ເປັນເສັ້ນທີ່ວ່າເປັນທາງຮ່ອມເຂົ້າມາເນາະ ໝູ່ບ້ານຫຼາຍຫຼັງຄາເນາະ ເຊິ່ງວ່າຢູ່ໃນບ້ານແກ້ງກອກດົງຄືເກົ່າເດີ ເມືອງຈຳພອນ ແຂວງສະຫວັນນະເຂດ. ໝູ່ບ້ານນີ້ເນາະ ໝູ່ບ້ານແກ້ງກອກດົງ ແກ້ງກອກກາງນີ້ຈະຖືກນ້ຳຖ້ວມກ່ອນໝູ່ແບບທຸກໆເທື່ອຫັ້ນນະທຸກຄົນ. ຄືປີກ່ອນນີ້ແຮງໜັກເບິດເລີຍເນາະ ຮອດນີ້ແຫຼະ. ເບິ່ງ ເຮົາຊິມາເບິ່ງຈັກໜ້ອຍໜຶ່ງ. ອັນນີ້ເປັນໝູ່ບ້ານທາງໃນເນາະ ເປັນເຮືອນຢູ່ທາງໃນໆເລີຍ. ກໍຍ່າງເຂົ້າໄປ ຄືຊິຍັງບໍ່ເລິກປານໃດເສັ້ນນີ້. ພຸ້ນ ຢູ່ທາງໃນພຸ້ນຊິເລິກພຸ້ນ. ມັນມີແບບຫຼາຍເສັ້ນນະເນາະ ນ້ອງປຶ້ມກໍໄປແວ່ເສັ້ນນັ້ນ ແລ້ວກໍມາແວ່ເສັ້ນນີ້ທຸກຄົນ. ຊອດເບິດແລ້ວເນາະ ເພາະວ່າຊອດທຸກເສັ້ນນະ. ເຮືອນທາງນີ້ຢູ່ໃນແມ່ນຢູ່ຕ່ຳ ຖືກກ່ອນໝູ່ເລີຍ. ນ້ຳມາທາງໜ້າທາງຫຼັງຫັ້ນນະທຸກຄົນ. ໃຊ້ເຮືອທຸກເສັ້ນເລີຍ. ບໍ່ ນ້ອງປຶ້ມມາຢູ່ພຸ້ນ. ຖ້າວ່ານ້ຳຂຶ້ນແຮງອີກກໍຄືຮອດຖ້ວມເບິດເລີຍແຖວນີ້ເນາະ ເບິດທຸກຫຼັງຄາເຮືອນເລີຍ ຄືປີ 2019. ມາອີກແລ້ວເດີທຸກຄົນ. ອັນນີ້ແມ່ນມາບ່ອນສຸດທ້າຍເນາະ ກໍຄືເສັ້ນທາງເຊື່ອມຕໍ່ກັບບ້ານນ້ອງປຶ້ມ ລະຫວ່າງແກ້ງກອກທົ່ງກັບບ້ານດົງຄຳໝື່ນ. ເສັ້ນຊື່ໄປນີ້ເນາະທຸກຄົນ ທີ່ວ່ານ້ຳລັດນີ້ຈະເປັນໝູ່ບ້ານດົງຄຳໝື່ນເນາະ ຖ້າວ່າຜ່ານໄປໄດ້ ເພາະວ່າເປັນເສັ້ນທາງ ແລ້ວກະຈະມີຫ້ວຍຂົວ. ຫ້ວຍຂົວນີ້ແມ່ນຖ້ວມເບິດແລ້ວທຸກຄົນ ເຫັນບໍ່ນ້ຳ. ຖ້າວ່າໃຜຢາກໄປເນາະ ໃນການສັນຈອນແມ່ນໄປບໍ່ໄດ້ ຄືລົດຈັກກໍຕ້ອງແບບເພິ່ນເອົາຂຶ້ນເຮືອເນາະ ເຫັນບໍ່ ເພິ່ນມາຖ້າທຸກຄົນ. ນ້ຳແມ່ນເບິດແຫຼະ ນ້ຳນີ້ ທັງຫຼັງເຮືອນເນາະ ທັງຫຼັງເຮືອນຫຼັງນີ້ກໍແມ່ນນ້ຳທຸກຄົນ ກໍຄືແບບລັດໄປເບິດເລີຍນະເນາະ ແຖວຫຼັງຕະຫຼາດແກ້ງກອກນະທຸກຄົນ. ດຽວນີ້ນະແມ່ນນ້ຳອ້ອມຂ້າງອ້ອມແອວໃນໝູ່ບ້ານເບິດແລ້ວ. ຖ້າວ່າຝົນຍັງມາ ຫຼືວ່ານ້ຳເພິ່ນຍັງປ່ອຍມາແຕ່ເຂື່ອນເນາະ ກໍຄືຈະເພີ່ມຂຶ້ນເລື້ອຍໆເດີທຸກຄົນ. ເບື້ອງນັ້ນກໍມີ ຖ້ວມຫຍັບໄປພຸ້ນແຫຼະ ພາກຫ້ວຍ ອັນຫ້ວຍຊຽງດ້ວງທີ່ເຊື່ອມຕໍ່ກັບນານ້ອງປຶ້ມນະທຸກຄົນ. ໂອ້ ອັນນີ້ເປັນຈຸດສຸດທ້າຍເນາະ ທີ່ວ່ານ້ອງປຶ້ມຈະພາທຸກຄົນມາເລາະເນາະ. ນ້ອງປຶ້ມກໍຈະໄດ້ກັບບ້ານໄດ໋ ເພາະວ່າ 5 ໂມງແລ້ວທຸກຄົນ ມື້ແລງຕ້ອງໄປງານຂາວດຳຕໍ່. ຫຍັບຂຶ້ນມາເລື້ອຍໆເນາະ ຈັ່ງວ່າເຮົານະ ເຮົາກໍໄດ້ມາເບິ່ງເສັ້ນທາງນີ້ ມີແຕ່ໄປເບິ່ງແຖວຂົວ ກໍຍັງລາດຂົວ ສູ່ເພິ່ນວ່າຍັງຂຶ້ນຢູ່ ຫາກຂຶ້ນເທື່ອລະໜ້ອຍວ່າ. ແມ່ນ ຖ້ວມແລ້ວ ຮອດ 9 ແມັດ 2 ແລ້ວເດ້. ທາງນີ້ກໍເລີ່ມຊຶມເຂົ້າແລ້ວເນາະວ່າ. ຈະເປັນເລີງເນາະ ທຸກຄົນ. ໄປທຸກຄົນ ບັດນີ້ນ້ອງປຶ້ມກໍຊິໄດ້ກັບບ້ານກັບເຮືອນເດີ ມັນຄ່ຳແລ້ວເດີ. ມື້ໜ້ານ້ອງປຶ້ມຈະພາມາອັບເດດໃໝ່ເນາະ ນ້ຳຂຶ້ນຫຼືວ່ານ້ຳລົງທຸກຄົນ. ມື້ນີ້ກໍໄດ້ພາໄປເລາະເນາະ ໃນໝູ່ບ້ານ ບ້ານແກ້ງກອກ ເມືອງຈຳພອນ ແຂວງສະຫວັນນະເຂດເນາະທຸກຄົນ. ເພິ່ນບອກຟັງເບິ່ງມື້ແລງ. ໄປທຸກຄົນ ນ້ອງປຶ້ມຂອບຄຸນຫຼາຍໆເດີ ທີ່ເຂົ້າມາຮັບຊົມຄລິບໃຫ້ນ້ອງປຶ້ມ ແລະເປັນກຳລັງໃຈໃຫ້ທຸກຄົນເນາະທຸກຄົນ ໃຫ້ຜ່ານໄປດ້ວຍດີ. ບາຍ ສະບາຍດີ.